ເຮໂລ ສະບາຍດີທຸກຄົນ, ອັນນີ້ຈະເປັນຜັກແກບເນາະ. ສຳລັບຜັກແກບນີ້ຢູ່ທາງບ້ານໃຜມີແດ່ນໍ? ສ່ວນຢູ່ປະເທດລາວເຮົາ ສ່ວນຫຼາຍກໍຈະມັກເກີດຢູ່ແຖວທາງພາກເໜືອເນາະ. ສຳລັບຜັກແກບນີ້ ຈຸດພິເສດຈະມັກເກີດຢູ່ຕາມທ້ອງທົ່ງນາ. ຫຼັງຈາກທີ່ພວກເຮົາກ່ຽວເຂົ້າກ່ຽວນ້ຳແລ້ວ ແລະ ອາກາດກໍເລີ່ມເຢັນ ແລະ ຜັກແກບນີ້ກໍຈະມັກເກີດມັກອອກໃນຊ່ວງລະດູໜາວເນາະ. ມື້ທີ່ແມ່ແກ້ວໄດ້ຖ່າຍເອົາຜັກແກບນີ້ລົງໄປມື້ນັ້ນ ໄດ້ມີພີ່ນ້ອງທາງຝັ່ງໄທຫຼາຍຄົນເນາະ ທີ່ເພິ່ນຄອມເມັນເຂົ້າມາວ່າຢູ່ທາງຝັ່ງນັ້ນກໍມີຄືກັນ ແຕ່ເພິ່ນຈະເອີ້ນວ່າຫຍ້ານາງນວນ. ແມ່ນບໍ່ທຸກຄົນ? ຜັກແກບທີ່ຢູ່ທາງຝັ່ງລາວເອີ້ນນີ້ ໄດ້ເຫັນໄດ້ເບິ່ງໃກ້ໆແລ້ວແມ່ນອັນດຽວກັນກັບຫຍ້ານາງນວນຫຼືບໍ່? ສຳລັບຜັກແກບທີ່ແມ່ແກ້ວໄດ້ມາມື້ນີ້ເນາະ ກໍຄືແມ່ແກ້ວຈະນຳມາເຮັດຊຸບ ແລະ ກ່ອນຈະນຳໄປເຮັດຊຸບ ຕ້ອງນຳມາຊ້ອມມາເດັດ ເອົາກ້ານມັນອອກກ່ອນ ເພາະວ່າຜັກແກບນີ້ຖ້າເຮົາເອົາເຄືອມານຳ ມັນຈະມີຄວາມຫຍາບ. ເພາະສະນັ້ນກ່ອນຈະນຳໄປເຮັດເນາະ ກໍຕ້ອງນຳມາຊ້ອມເອົາແຕ່ໃບກັບຍອດອ່ອນໆຂອງມັນ. ສ່ວນກ້ານຫຼືເຄືອກໍຄືເຮົາຈະບໍ່ເອົາເລີຍ, ຊ້ອມເອົາແຕ່ຍອດ ແລ້ວກໍຮູດເອົາແຕ່ໃບຂອງມັນແບບນີ້ຫັ້ນແຫຼະເນາະ. ຫຼັງຈາກທີ່ຊ້ອມແລ້ວ ເຮົາກໍນຳໄປລ້າງນ້ຳທຳຄວາມສະອາດດີໆກ່ອນ. ຫຼັງຈາກທີ່ລ້າງກະວ່າສະອາດດີແລ້ວ ເຮົາກໍນຳມາຕົ້ມມາລວກໃນນ້ຳທີ່ຟົດດີແລ້ວ ເພື່ອສີຂອງຜັກມັນຈະໄດ້ຂຽວງາມ. ອັນທີ່ຈິງການເຮັດຊຸບຜັກແກບນີ້ ເຮົານຳໄປໜຶ້ງເອົາຈະມີຄວາມແຊບດີກ່ອນເຮົານຳມາລວກເອົາແບບນີ້ເນາະ. ໃນການລວກການຕົ້ມນີ້ກໍໃຊ້ເວລາອ້າວດົນແດ່ເດີທຸກຄົນ ເພາະວ່າຜັກແກບມັນຈະມີຄວາມຫຍາບແດ່ກໍ ເພາະສະນັ້ນຕ້ອງຕົ້ມໃຫ້ມັນອ້າວດົນໆແດ່ ເພື່ອໃຫ້ຜັກແກບມັນມີຄວາມອ່ອນ ຫຼືວ່າເຮົາຕັກມາຊີມເບິ່ງເອົາກໍໄດ້ເນາະ. ຖ້າມັນເລີ່ມເປື່ອຍບໍ່ຫຍາບແລ້ວ ກໍຈຶ່ງຕັກອອກມາໃສ່ຊາມໄວ້ ເພື່ອໃຫ້ມັນລະບາຍຄວາມຮ້ອນອອກ. ໄລຍະທີ່ລໍຖ້າຜັກເຢັນເນາະ ເພື່ອບໍ່ເປັນການເສຍເວລາ ເຮົາກໍນຳເອົາເຄື່ອງຫອມມາໝົກມາຈີ່. ສຳລັບເຄື່ອງຫອມທີ່ນຳມາໝົກທີ່ຈະໃສ່ຊຸບເນາະ ກໍຈະມີຫົວຜັກບົ່ວ, ຫົວຜັກທຽມ, ຫົວຂີງ ແລະກໍໝາກກອກນຳແດ່. ເພາະວ່າຊຸບຜັກແກບນີ້ຈະຕ່າງຈາກຊຸບຜັກອັນອື່ນ ກໍຄືເຮົາຈະຕ້ອງໄດ້ໃສ່ໝາກກອກລົງໄປນຳ ເພາະວ່າໝາກກອກເວລາເອົາມາໃສ່ຊຸບຜັກແກບເນາະ ມັນຈະເພີ່ມຄວາມແຊບຂຶ້ນມາໂດຍອັດຕະໂນມັດຂອງມັນເລີຍ. ເວລາເຮັດຊຸບຜັກແກບ ຖ້າຂາດໝາກກອກແລ້ວ ເວລາເຮົາກິນກໍຈະຮູ້ສຶກຂາດອັນໃດອັນໜຶ່ງ ຄ້າຍໆກັບຕຳບັກຫຸ່ງແລ້ວບໍ່ໃສ່ໝາກນາວຫັ້ນແຫຼະ. ຫຼັງຈາກທີ່ໃສ່ເຄື່ອງປຸງທຸກຢ່າງລົງໄປໝົດແລ້ວ ກໍທຳການຄົນການຊາວ ຊາວໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ ກໍຈຶ່ງຕາມດ້ວຍການໃສ່ງາຂົ້ວຫອມໆໂຮຍລົງໄປ. ຫຼັງຈາກທີ່ໃສ່ງາລົງໄປແລ້ວ ກໍທຳການຄົນການຊາວໄປຕໍ່ອີກຈັກໜ່ອຍ. ສ່ຳນີ້ກໍຖືວ່າເປັນອັນສຳເລັດເນາະ ສຳລັບເມນູຊຸບຜັກແກບ. ມີໃຜເຄີຍກິນຢູ່ບໍ່ທຸກຄົນ ສຳລັບເມນູນີ້ນະ? ຖ້າຢູ່ບ້ານໃຜມີແລ້ວບໍ່ທັນເຄີຍກິນ ລອງນຳໄປເຮັດກິນເບິ່ງເດີ. ສຳລັບແມ່ແກ້ວແລ້ວ ຖືວ່າເປັນອີກເມນູໜຶ່ງເນາະ ທີ່ມີຄວາມແຊບຊ້ອຍອະລ່ອຍດີ. ສຳລັບຜັກແກບນີ້ ນອກຈາກນຳມາເຮັດຊຸບແບບນີ້ແລ້ວ ເວລາເຮົາເຮັດເອາະເຮັດອ້ອມ ກໍນຳເອົາຜັກແກບນີ້ໄປໃສ່ ກໍຈະມີຄວາມແຊບຄືກັນ. ມາເດີທຸກຄົນ ມາກິນມາຊີມຊຸບຜັກແກບແຊບໆນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.